ເອົາ ສະຫຼຸບຜົນງານບາດນີ້ ໂອ້ ໄດ້ຫຼາຍພໍສົມຄວນ. ເບິ່ງອາຫານເຮົານີ້ພີ່ນ້ອງເອີຍ ເຈັບປາແດກ ອູປາ ແລ້ວກະ ສົ້ມປາ ໝົດແລ້ວສົ້ມປາ. ໂອ້ ຈົນວ່າສະອວນເດ້. ສະໜາງໄດ້ຫຼາຍ. ສະໜາງໄດ້ຫຼາຍ. ເອົາເອີຍ ນີ້ເຫັດເພາະນີ້ ບໍ່ອຶດບໍ່ຢາກນີ້. ໃຊ່ ໃຊ່ ຈະຄືມານແທ້. ໂອ້ ໃຫຍ່ຂະໜາດນັ້ນນີ້ ພີ້ ເທົ່າປາມື ນີ້ ພໍແລ້ວ ນີ້. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ໝົດສຸຂະສຸຄົນພີ່ນ້ອງເອີຍ. ມື້ນີ້ເຂົ້າປ່າເຫັດ ມື້ນີ້ດົນແລ້ວບໍ່ໄດ້ເຂົ້າປ່າມາດົງພີ່ນ້ອງເອີຍ. ກະມື້ນີ້ກະພໍດີໄດ້ຊວນພວກເມຍມາຫາເຫັດພີ່ນ້ອງ ທີ່ລະຫາຢູ່ເທິງພູເທິງຜາພີ້ລະ. ເດ້ ທີມງານເພິ່ນ ປີນພູຫຼວງພີ່ນ້ອງເອີຍ. ຖືວ່າຕອນນີ້ເຮົາກຳລັງຂຶ້ນຮອດຕີນພູພີ່ນ້ອງ. ຫັ້ນເດ້ ອັນນັ້ນກະແມ່ນບ້ານກະຍິງກອງຫ້າງເພິ່ນ. ຖືວ່າເຮົາມາໄກພໍສົມຄວນພີ່ນ້ອງ. ຫ່າງຈາກແຕ່ບ້ານມານີ້ກະປະມານຢູ່ 14 15 ຫຼັກພີ່ນ້ອງ. ເຂົ້າປ່າເກັບເຫັດເພາະ ໄດ້ລະດູເກັບເຫັດແລ້ວເດ້ພີ່ນ້ອງເອີຍ. ເຂົ້າລະດູການເກັບເຫັດແລ້ວ. ໄປລຸ້ນກັນພີ່ນ້ອງ ຊິໝານບໍ່ມື້ນີ້? ພໍແລ້ວບໍ່? ນີ້ ໃຊ່ ນີ້ ບ່ອນດຽວນີ້ ນີ້ເດ້ ນີ້ ບໍ່ເຫັນຊ້ຳ. ນະ ອັນນີ້ກະແມ່ນຮ່ອງຮອຍເຂົາຫາເຫັດ ຫາເຫັດພີ່ນ້ອງເອີຍ. ເຂົາຫາຕາມຮ່ອງຫີນນີ້ ນີ້ຖືວ່າເຂົາຫາມື້ວານນີ້ ແປດໝົດ. ນີ້ເຫຼືອເຂົາຫາເມັດນ້ອຍໆນີ້ ນີ້ ເບິ່ງ ເສຍຫາກ່ອນ ນີ້ບໍ່? ອ້າວ ເດ້ ເຫັນແລ້ວນີ້. ນີ້ເດ້ ເຫັດເພາະພີ່ນ້ອງເອີຍ. ໄດ້ກີບຫາເດ້ພີ່ນ້ອງເອີຍ. ນີ້ ໂອ້ ມັນ ຝົນບໍ່ຕົກ ມັນຫ່ຽວເນາະ. ເຂຍຫາເຫັດເພາະນະ ນີ້ ພໍແລ້ວ ນີ້ ນີ້. ນີ້ພີ່ນ້ອງ ໃຫຍ່ຂະໜາດນັ້ນນີ້ ພີ້ ເທົ່າປາມື. ນີ້ ນີ້ກະມີອີກນີ້ ນີ້ ໄດ້ມາແລ້ວບໍ່? ມາແລ້ວບໍ່? ເຂົາມາໄດ້ໜ່ວຍໜຶ່ງ ເຂົາມັນໃຫຍ່. ໂອ້ຍ ໜ່ວຍດຽວ. ນັ້ນກະແມ່ນຊາຍພູ ຊາຍພູຫຼວງພີ່ນ້ອງເອີຍ. ຍາວຢຽດໄດ໋ຊາຍພູຫຼວງ. ກຳລັງໄດ້ ໜຶ່ງ ສອງ ສາມ ຫ້າ ຫົກ ເຈັດ ເກົ້າ 11 13 14 ໜ່ວຍ. ໂອ້ ເຄຍຂະໜາດເນາະ ກັບບັກຫຼານຊາຍພຸ້ນ ເບິ່ງ ອ້າຍ ໜ່ວຍ 5 ບາດ. ຍັງແຕ່ເຮົາຄັນໄດ້ພຸ້ນນະເອີຍ ພີ່ນ້ອງເອີຍ ໄດ້ແຕ່ 10 ປາຍໜ່ວຍເທົ່ານັ້ນເດ້ເຮົານີ້. ໃຊ່ ໜ່ວຍໃຫຍ່ບໍ່? ຜູ້ເຈົ້າໄດ້ມາໜ່ວຍໃຫຍ່ເນາະ ບັດນີ້ບໍ່ມານ. ອ່ະ ເຂົ້າກ້ອງ ເຂົ້າກ້ອງ ພີ່ນ້ອງເອີຍ. ເອົາໂລດພີ່ນ້ອງເອີຍ ນີ້ເຫັດເພາະນີ້ ບໍ່ອື່ນບໍ່ຢາກນີ້. ໃຊ່ ໃຊ່ ຈະຄືມານແທ້. ໂອ້ ເຫັນບໍ່ນີ້? ພຸ້ນ ໂອ້ ນີ້ເນາະ ວິທີເຄຍຫາເຫັດເພາະ. ນີ້ເຫັດເພາະ ຕ້ອງເຄຍຫາໄດ້ເອີຍ. ມາໄດ້ຢະ ເກັບເຫັດເພາະເດີ ເຫັດເພາະຫຼາຍເດ້ນີ້ຢະເອີຍ. ຫຼາຍ ເຄຍແທ້ເຄຍວ່າເນາະ. ຈັກວ່າ ເອີຍ ໄດ້ເດັດປ່ອງ ນີ້ ໄດ້ປ່ອງໜຶ່ງ ຂ້ອຍຈະບໍ່ໄດ້ພໍດີ. ແມ່ນແລ້ວ ຂອງຄົນເຫັນເລີຍ. ຫາຢູ່ມັນບໍ່ເຫັນນີ້. ສາມສີ່ໜ່ວຍ. ເອົາ ເຄຍຊະ. ໃຊ່ ເພາະມັນອັນນັ້ນ ຂ້ອຍເມື່ອຍຫາແຫຼະ. ເຫັດມັນລະອາຍຈັງ. ຂ້ອຍເມື່ອຍຫາແຫຼະ. ແຕ່ມັນພໍມັນລະລາຍ. ມັນບໍ່ພໍເດ້ ມັນເມື່ອຍເຄຍແລ້ວ. ເຫັນບໍ່ຍອນ? ເຫັນບໍ່? ເຫັນໜ່ວຍໜຶ່ງ. ເອີ ໜ່ວຍດຽວ ເອີ ຊິຫາບໍ່ເຫັນ. ເຫັນຢູ່ບໍ່ລະ? ນີ້. ທີມງານຫາເຫັດເພາະພີ່ນ້ອງເອີຍ ມີຜູ້ເພິ່ນມີແຕ່ຜູ້ໝານໆ. ໃຊ່ ນາງເມຍ ໝານຄືກັນ ນີ້ກໍບໍ່ໝານປານໃດ. ນີ້ເດ້ ນີ້ ນີ້ ພີ່ ໂອ້ ຈົນວ່າສະອວນນີ້. ເອີ ສະໜາງໄດ້ຫຼາຍ. ສະໜາງຫຼາຍ ເຈົ້າກໍຫຼາຍຄືກັນ. ຮ້າຍກວ່າໝູ່ແມ່ນຂ້ອຍແຫຼະ. ເຈົ້າຂອງເອງ. ເຈົ້າຂອງເອງ. ຫາເຫັດບໍ່ໝານຄືເຂົາພີ່ນ້ອງເອີຍ. ເຂົາລະມີແຕ່ຜູ້ໝານໆໝົດ. ນີ້ເຂົ້າປ່າຫາເຫັດເພາະ ບໍ່ໝານປານໃດ ມີແຕ່ທີມງານເພິ່ນໝານ. ມາ ມາກິນເຂົ້າເດີ. ອ້າວ ໄປຕິ ໄປເຂົ້າກ່ອນ. ໃຊ່ ເຈົ້າ ເຈົ້າແຮງໂຕເຕັງ ເຈົ້າໂຕເຕັງໝູ່. ໄອ້ວັນໄດ້ກວ່າໝູ່. ໂພດ ສະໜາງຈະເຫັນລະບໍ່? ເອີ ສະໜາງໄດ້ຫຼາຍກວ່າໝູ່. ອັນນັ້ນມານີ້ນີ້ແຫຼະ. ສະໜາງກໍສະຫຼວຍເດີ. ໃຊ່ ສະຫຼວຍ ສະຫຼວຍໄປເອົາເຂົ້າລະ. ເອົາເຂົ້າຢູ່ໃສ? ເຂົ້າຢູ່ລຸ່ມ. ນີ້ ສາຍພູຫຼວງພີ່ນ້ອງເອີຍ. ດຽວສົມມຸດວ່າຂ້ອຍໄດ້ຫຼາຍກວ່າໝູ່. ລວຍບໍ່ໄດ້ຫຼາຍກວ່າໝູ່ ລວຍລັກສະນະ. ປອກມົວກິນເຂົ້າ. ມາຕິຢາເອີຍ ຈະຊິຢາກໄດ້ຫຼາຍລວງຊັ້ນອີກ ມາໝູ່ກິນເຂົ້າກໍມາກ່ອນຕິ. ຈະມາເບິ່ງຂອງຂ້ອຍນີ້ເຕ້ ຂ້ອຍຍ່າງນຳກົ້ນພຸ້ນເຈົ້າ ຕິລາວ. ຊິພັກຜ່ອນກິນເຂົ້າກ່ອນພີ່ນ້ອງເອີຍ ແລ້ວກໍຍັງຈຶ່ງຊິຫາຕໍ່. ເມຍກໍວ່າເອົ້າ ມັນບໍ່ເຂົ້າໃຈວ່າມີລູກ. ເບິ່ງອາຫານເຮົານີ້ພີ່ນ້ອງເອີຍ ເຈັບປາແດກ ອູປາ ແລ້ວກະສົມປາ ໝົດແລ້ວສົມປາ. ເຫັນຫຼາຍຄືເກົ່າ ຮ່ວມກັນດອກມາປາ ຈັ່ງຊິເຂົາສະໜັງເນາະ. ປັ່ນແລ້ວພໍມີແຮງ ເຂົາເຮັດເລີຍ ບໍ່ໄດ້ມາເຂົາ. ໂອ້ ຜົມເຜືອວ່າ ຜູ້ເຈົ້ານະຫາເຫັດບໍ່ໄດ້ກິນດຸຊັ້ນເນາະ. ຂ້ອຍຄະແນນໄດ້ ຂ້ອຍອີ່ມກ່ອນລະ. ພຸ້ນ ເຂົາວ່າເທິງພູພີ້ມີຫຼາຍເຫັດພີ່ນ້ອງເອີຍ ບໍ່ໄຫວຕິຊິຂຶ້ນໄປເນາະ ປີນໜ້າຜາພຸ້ນ. ຢາກຄັກໆເມື່ອ ຈະຫົວຫຍັງໃຫຍ່. ພີ່ນ້ອງເອີຍ ຫຼັງຈາກທີ່ວ່າພັກຜ່ອນກິນເຂົ້າກິນນ້ຳແລ້ວກໍຊິລຸຍຕໍ່ ຮະ ໄປຫາເຫັດຕໍ່ພຸ້ນ ຊິພາໄປບ່ອນສູງໆພຸ້ນ ຫາບ່ອນສູງອີກ. ໄປ ໄປ ທີມງານເຮົາ. ເຄຍມັນມີ ຄືແມ່ນໄດ້ເຄຍບໍ່ມີ ຄືລະໃຈອອກ. ເຄຍຫາເຫັດສ່ຳໄກ່ປ່າ ເຄຍເຫຍື່ອໃຫ້ລູກມັນກິນ ພີ່ນ້ອງເອີຍ. ໂອ້ຍ ມ່ວນ ເຄຍຢູ່ຫັ້ນກໍຍັງເຄຍຢູ່ບ້ານ ເອີ ປີແລ້ວ ເອີ ເຄຍໄປເທົ່າໃດ ຫ້າເຈິ ເຄຍໄປເທົ່າໃດ ຫ້າເຈິ ມັນກໍໄດ້ບ່ອນໜຶ່ງຫ້າຫົກກ່ອງ. ພໍບໍ່? ພໍເນາະ. ໄດ້ກິນເຂົ້າແລ້ວ ໄດ້ຈັກໜ່ວຍລະ? ເຂົ້າກໍຍັງໝານ ພີ່ນ້ອງເອີຍ. ຫຼັງຈາກກິນເຂົ້າແລ້ວ ບໍ່ທັນໄດ້ພໍໜ່ວຍເລີຍຂ້ອຍ ມີແຕ່ເຂົ້າໄດ້ ຖືວ່າບໍ່ໝານແຫຼະມື້ນີ້. ມັນກໍດິນຢາກແຫ້ງແດ່ ຝົນບໍ່ຕົກ ພີ່ນ້ອງເອີຍ. ເຫັດມັນກໍບໍ່ຄ່ອຍຫຼາຍປານໃດ. ຄລິບໜ້າຊິພາພີ່ນ້ອງໄປຫາບ່ອນທີ່ວ່າຈຸດຫຼາຍໆ ພີ່ນ້ອງເອີຍ. ຕອນນີ້ມານຳເຂົາພາມາ ພີ່ນ້ອງ. ກໍກຽມຊິກັບແລ້ວ ພີ່ນ້ອງເອີຍ. ນີ້ວິວທຳມະຊາດສວຍງາມຂະໜາດ ພີ່ນ້ອງ. ໂອ້ ງາມຫຼາຍ. ໂອ້ ແຖວນັ້ນມີໜອງສະ ແລະ ມີເຮືອນອີກເດ້. ຕອນນີ້ກໍຍ່າງກັບໄປຫາລົດ ພີ່ນ້ອງເອີຍ. ຊິໄດ້ກັບແລ້ວ ພີ່ນ້ອງ. ໄດ້ຢູ່ ເກົ້າໜ່ວຍ 10 ໜ່ວຍ ບໍ່ໝານປານໃດ ມີແຕ່ທີມງານເພິ່ນໝານຢູ່. ຊິກັບຫາລົດກ່ອນ ພີ່ນ້ອງເອີຍ. ເອົາ ສະຫຼຸບຜົນງານບັດນີ້. ໂອ້ ໄດ້ຫຼາຍພໍສົມຄວນ. ອັນນີ້ກໍຫຼາຍເຕີບ. ເຮີ້ຍ ນີ້ ໄດ້ຫຼາຍກວ່າໝູ່ ສຸດຍອດເລີຍຂ້ອຍ. ນີ້ເດ້ ດູ ມັນຄະແນນແລ້ວ ເພິ່ນຕັດຄລິບເປັນເນາະ. ເອີ ໂອ້ ຕັດມາຕໍ່ ໃຊ່ ເພິ່ນນຳເຊນມາ.